ຮືອນຫຼັງນັ້ນເພິ່ນກໍຊິສູບນ້ຳຂຶ້ນຄືກັນ. ເອົາ DIY ມັດຄືເກົ່າບັດນີ້ ໃສ່ລະທໍ່ພໍ່ໃຫຍ່ ເພິ່ນລ້າງທໍ່ຕໍ່. ເອົ້າ ພີ່ນ້ອງເອີຍ ຈັກວ່າມັນຊິຂຶ້ນແຮງສ່ຳໃດ ເພາະວ່າລົມມັນພິວແດ່ ມັນພິວອອກແດ່ຫັ້ນນະ ນ້ຳ ມີຈົນດຸເບິດເລີຍ. ໂອ້ ມີຈົນດຸ ຮ້ອນແຮງເນາະ ຈັກນີ້ເນາະ. ປົກກະຕິບໍ່ເຫັນວ່າມັນຊິຮ້ອນ ອອກຮ້ອນສ່ຳນີ້ຫັ້ນນະ. ໂອ້ ຢືມແຕ່ ຢືມຂອງເຂົາ ຢືມທໍ່ເຂົາ ຢືມທໍ່ຍາດພີ່ນ້ອງ. 100 ແມັດ ມັນກະຍາວເຕີບຢູ່ ຍາວເອີ ເອ. ຍາກເອີ ອີດອຍຍາກເອີ ຢາກອີໂຈເລີຍ ງານເຈົ້າຕ້ອງການຖົງຖົງຄັກເອີ ເຕົ້າດາ ເຕົ້າ. ບໍ່ທັນໄດ້ສູບນ້ຳຂຶ້ນ ຊິໄຖກ່ອນແລ້ວຈັ່ງຊິສູບນ້ຳຂຶ້ນ ເພາະວ່າຄັນສູບນ້ຳຂຶ້ນກ່ອນ ຢ້ານວ່າມັນຊິຊຶມລົງດິນເບິດກ່ອນ. ໄຖກ່ອນແລ້ວຈັ່ງສູບນ້ຳຂຶ້ນ ແລ້ວກໍຂາດເລີຍ. ໂອ້ຍ ຫຼາຍຄົນຢູ່. ອັນນີ້ຕອນແລງ ຂ້ອຍເຫັນແລ້ວ ບາງຢ່າງນີ້ຈັກແມ່ນອີ່ສັງດອກ ເຫັນມີເລີຍ. ເຈົ້າຕອນແລງ 5 ໂມງເຈົ້າ. ກິນເຂົ້າກ່ອນພີ່ນ້ອງ ກິນເຂົ້າທ່ຽງ. ກິນເຂົ້າທ່ຽງ ອາຫານມື້ນີ້ຕົ້ມໄກ່ ຕົ້ມໄກ່ບ້ານ. ມາເດີ ກິນເຂົ້າທ່ຽງ ກິນເຂົ້າທ່ຽງມື້ນີ້. ເອີຍ ເອົາ ອັນນີ້ຕັບຜູ້ໃດ ໄຕຜູ້ໃດ ຂອງເຈົ້າບໍ່? ເອີ ຂອງແຊບ ບັດຂອງຂ້ອຍເດ. ເອົາ ກິນເຂົ້າບັດນີ້. ກິນເຂົ້າແລ້ວກໍພາກັນມາໄຖນາ ແລ້ວກໍຊິສູບນ້ຳຂຶ້ນ. ດິນອັນນີ້ມັນກໍຢາກປົນດິນຊາຍແດ່ ເປັນດິນໜຽວປົນດິນຊາຍ. ໄຖເບິດສອງໄຮ່ ແລ້ວກະຈັ່ງຊິສູບນ້ຳຂຶ້ນບາດດຽວນະ ເພາະວ່າຢ້ານວ່ານ້ຳມັນຊິບໍ່ພໍ ກວ່າມັນຊິຊຶມລົງເລິກແລ້ວມັນຊິບໍ່ແລ້ວງ່າຍ. ອັນນີ້ກະເຈີກັບເຈົ້າໂກໂນ່ຄັນນີ້ ເກຍແຣມໂບ້ ຈັກໂກໂນ່. ເກຍລຸ້ນນີ້ຢາກເບົາ ບໍ່ຄືກັບເກຍລົດເຮົາໂຕນັ້ນ ເກຍແດງ ເກຍແຣມໂບ້ນີ້ ເກຍມັນເບົາ ບໍ່ໜັກ ເກຍລຸ້ນນີ້. ນ້ຳບໍ່ພໍຊ້ຳ ຊິໄດ້ປ່ຽນບ່ອນ ເອົາບ່ອນໃໝ່. ພໍດີຍັງເຄິ່ງໜຶ່ງນະ ຊິເອົາຢູ່ນີ້ ເບື້ອງນີ້ບໍ່ມີນ້ຳ ນ້ຳບໍ່ພໍ. ອັນນີ້ໝົດວ່າປະຢັດແລ້ວ ຍ້າຍເລີຍທໍ່ ຍ້າຍເປັນຈຸດເປັນບ່ອນ. ໄຖເລີຍ ສາດເລີຍ ໃຫ້ເປັນຈຸດເປັນບ່ອນຈັ່ງຊີ້ແຫຼະ. ທາງນີ້ບໍ່ທັນໄດ້ມອບ ຟ້າວໄຖບ່ອນໃໝ່ ຟ້າວສາດບ່ອນໃໝ່. ຄືຂີ້ຝຸ່ນແທ້ແຫຼະ ຂີ້ຝຸ່ນແຫຼະ. ປາ ປາ ປາ. ຈຶ່ງໄງເດ້. ເບິ່ງຢາເຫັນປາດຸກຢູ່ນີ້. ເອ ບາບາ ເຈທີ່ຕ້ອງຮັບຫາ ຮັບສາຍຍຸງປະດັບປະດຸກໄດ້. ຮັບປະໄດເກີນ ຮັບ ເຫັນປາດຸກຢູ່ນີ້. ນີ້ເດ້. ສູບນ້ຳຂຶ້ນອີກຈຸດໜຶ່ງ ຈຸດນີ້ອີກ. ບາງຢານີ້ສູບເອົາຢູ່ບ່ອນນີ້ ມັນມີວັງໜຶ່ງ ແລ້ວກະເອົາຢູ່ວັງນີ້ ວັງນ້ອຍດອກ ວັງນີ້ ຍັງເຄິ່ງໜຶ່ງນີ້ຄືຊິພໍດີຢູ່. ດິນມັນແຫ້ງຫຼາຍ ເພາະຫຼັງຝົນຕົກນີ້ກໍຫຼາຍມື້ ເກືອບເປັນສັບດາ ນ້ຳມັນກໍເລີຍຍັງບໍ່ຫຼາຍຈັ່ງຊີ້. ຂຶ້ນ ມັນກໍແລ້ວໄຮ່ໜຶ່ງ ແຕ່ວ່າໂຕນັ້ນບໍ່ທັນມອບ ຍັງຊິເຂົ້າຂາດອີກເທື່ອໜຶ່ງແລ້ວຢູ່ຫັ້ນ. ທາງນີ້ກໍລໍຖ້າແຕ່ເຊົ້າ ບໍ່ທັນແລ້ວ. ແຕ່ເຮືອນຫຼັງນັ້ນເພິ່ນກໍຊິສູບນ້ຳຂຶ້ນຄືກັນ ລຸງທິດເພິ່ນ. ເພາະວ່າທີ່ມື້ແລງນີ້ເພິ່ນຊິຕົກໃສ່ ແລ້ວນີ້ມີແຕ່ຄົນສູບນ້ຳຂຶ້ນເບິດ ຕົກການີ້. ທາງນີ້ຄືກັນ ເບິດຄູ່ຫຼັງ. ທາງນີ້ກໍສູບນ້ຳຂຶ້ນມື້ວານນີ້ ສູບນ້ຳແຕ່ຫ້ວຍນີ້ແຫຼະ ມາໃສ່ນາເພິ່ນໃຫ້ໄດ້ໄຮ່ໜຶ່ງ. ຍັງແຕ່ບ່ອນນີ້ ເພິ່ນບໍ່ທັນໄດ້ສູບນ້ຳຂຶ້ນ, ສ່ວນບ່ອນນີ້ນີ້ສູບນ້ຳຂຶ້ນແລ້ວ ມື້ວານນີ້. ເອົານຳແມ່ສູບມື້ນີ້. ໂອ້ ໄລຍະທາງທໍ່ນີ້ກະຍາວ 100 ແມັດ ທໍ່ຂາວນີ້. ຈັກ 3 ນິ້ວນີ້ກະແຮງສ່ຳນີ້ແຫຼະ ຮູມັນບໍ່ໃຫຍ່. ນ້ຳບໍ່ຂຶ້ນ ບໍ່ຮູ້ວ່ານ້ຳມັນເບິດ ຫຼືວ່າຈັ່ງໃດ ວ່າຕິນ້ຳລົງໄວ. ນ້ຳມັນຊື້ມາ 150,000 ນ້ຳບໍ່ລົງ ຈັກວ່າເປັນແນວໃດ ນ້ຳບໍ່ຂຶ້ນ. ໂອ້ຍ ບົກໄວຂະໜາດເນາະ. ນ້ຳບົກແລ້ວບາດນີ້. ໂອ້ ນ້ຳບົກກ່ອນ. ແລ້ວບໍ່ມີປາ ເຫັນແຕ່ກະປູ. ກະປູນັ້ນຫຼາຍ. ກະປູຫຼາຍ. ບໍ່ມີປາ ມີແຕ່ປູ. ໂອ້ ໄດ້ປາ ປາ ໂອ້ ງູ. ມີປາ. ໄດ້ປາ ປາກະໂດດ. ເບິດ ບາດນີ້ມີແຕ່ກະປູ. ຫອຍຈູບນີ້ມີ ຫອຍຈູບ. ມີແຕ່ກະປູພີ່ນ້ອງເອີຍ ເຫັນປາກະເດີດຢູ່ໂຕດຽວ. ກຸ້ງກໍມີ ປາບໍ່ທັນຂຶ້ນ. ປາດຸກປາຫຍັງບໍ່ມີ ມີແຕ່ກະປູ. ໂອ້ ປາກະເດີດໂຕດຽວ ມີແຕ່ກະປູພີ່ນ້ອງເອີຍ. ເດີ ປົດເຄື່ອງບາດນີ້ ເບິດວຽກເລີຍ. ເອົາຈັກນັອດອອກ. ໂອ້ຍ ຍັງຊິໄປໂປ້ມໃຫ້ເຂົາອີກເດ້ນີ້ ສູບໃຫ້ເຂົາອີກ. ເກືອບເບິດນ້ຳມັນ 150,000 ເນາະ. ພໍດີເບິດສອງບ່ອນ ໄດ້ສອງໄຮ່. ເອົາ ແລ້ວສອງບ່ອນ ໄດ້ສອງໄຮ່. ເບິດມື້ແຕ່ເຊົ້າເທົ່າຄ່ຳ ນີ້ແຫຼະ ບັດຍາມຝົນຕົກກະນ້ຳຫຼາຍໂພດ ບັດຍາມຝົນບໍ່ຕົກກະບໍ່ມີນ້ຳ ພີ່ນ້ອງເອີຍ. ເອົາ ບາດນີ້ສິ້ນສຸດການສູບນ້ຳໃຫ້ເຈົ້າຂອງ ທາງພຸ້ນໄຖຂາດ.